ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ທີ່ເຮົາສົນທະນາໃນມື້ນີ້ ຕໍ່ຈາກເທບທີ່ແລ້ວ, ຄືເທບທີ່ແລ້ວເຮົາໄດ້ລົງເລິກກ່ຽວກັບອາຍຸ, ເວລາ ແລະ ສະຖານທີ່ອາໄສເປັນທີ່ຕັ້ງຂອງໂລກ. ມື້ນີ້ຫົວຂໍ້ເຮົາສົນທະນາ ພຶດຕິກຳກໍ່ໃຫ້ໂລກ. ຕອນນີ້ແມ່ຄູນດີ ຈັນທະຈັກ ຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີແມ່. ສະບາຍດີ. ຄືທັງທີ່ລູກອັນນາກ່າວໄປເນາະ, ເທບທີ່ແລ້ວເຮົາໄດ້ລົງເລິກກ່ຽວກັບອາຍຸ, ເວລາ ແລະ ສະຖານທີ່ອາໄສ ກໍ່ຕັ້ງຂອງໂລກ. ແຕ່ມື້ນີ້ເຮົາຢາກມາລົງເລິກກ່ຽວກັບພຶດຕິກຳກໍ່ໂລກເນາະ. ໂດຍ. ພຶດຕິກຳກໍ່ໂລກ ກະຄ້າຍໆກັບວ່າອັນນີ້ມັນເປັນເຫດທີ່ເກີດຈາກໂຕເຮົາເອງ. ໂດຍ. ເປັນຜູ້ປະຕິບັດເອງເນາະ. ໂດຍ. ຄ້າຍໆກັບວ່າຜ່ານມານີ້ພວກເຮົາໄດ້ເວົ້າກ່ຽວກັບເລື່ອງອາຍຸ, ເວລາ, ສະຖານທີ່ເປັນທີ່ຕັ້ງຂອງໂລກຫັ້ນ, ອັນນັ້ນແມ່ນມັນຢູ່ນອກໂຕເຮົາ. ໂດຍ. ແຕ່ມື້ນີ້ນີ້ພວກເຮົາຈະລົງເລິກທີ່ມັນມາເຂົ້າມາໃນໂຕຂອງເຮົາເນາະ. ໂດຍ. ຄືພວກເຮົາຈະໄດ້ຍິນກ່ຽວກັບເລື່ອງແຈ້ງຂ່າວມໍລະນະກຳຕ່າງໆເນາະ, ເພິ່ນກໍຈະແຈ້ງວ່າ ຜູ້ກ່ຽວອັນນ່າເສຍຊີວິດຍ້ອນພະຍາດຂອງຜູ້ກ່ຽວເອງ. ໂດຍ. ອັນນີ້ແຫຼະຄືພຶດຕິກຳທີ່ເຮົາສ້າງເອງ. ໂດຍ. ເວລາທີ່ພວກເຮົາປະຕິບັດ ຫຼືວ່າຊິນເຄີຍ ສ້າງເປັນພຶດຕິກຳຂອງພວກເຮົາເປັນປະຈຳ, ມັນກໍເລີຍວ່າເຮັດໃຫ້ເກີດມີບັນຫາຕໍ່ສຸຂະພາບ. ແຕ່ວ່າອັນນີ້ນີ້ແມ່ນຍ້ອນຈິດໃຈຂອງເຮົານີ້ແຫຼະ ຈະເປັນຕົວຄຸມເນາະ. ໂດຍ. ສະນັ້ນເຂົ້າມາຫາຕົວນີ້ແຫຼະ ຄ້າຍໆກັບວ່າອັນນີ້ຄືຈະເປັນການປະຕິບັດທຳໄປເລີຍໄດ໋ນີ້. ໂດຍ. ຄັນສົມມຸດວ່າເຮົາປະຕິບັດກ່ຽວກັບເລື່ອງພຶດຕິກຳໃຫ້ດີຫັ້ນນະ. ໂດຍ. ເນາະ. ໂດຍ. ມັນຈະເຮັດໃຫ້ເຮົາຊ່ວຍຝຶກຈິດຂອງເຮົາໄປນຳເນາະ, ຄ້າຍໆກັບວ່າປະຕິບັດທຳໄປນຳ. ພຶດຕິກຳທີ່ພາໃຫ້ເກີດໂລກຢູ່ໃນຮ່າງກາຍຂອງພວກເຮົານີ້ມີຫຼັກໆຢູ່ເນາະ, ຈະອະທິບາຍເປັນເລື່ອງເປັນເລື່ອງເນາະ. ໂດຍ. ຄືສົມມຸດວ່າໜຶ່ງ ກ່ຽວກັບເລື່ອງອາຫານ, ອາຫານນີ້ກໍພາໃຫ້ເກີດໂລກໄດ້ເນາະ. ພາໃຫ້ເກີດໂລກໄດ້ຈັ່ງໃດ? ໜຶ່ງ ກິນຫຼາຍໂພດ, ອັນນ່າ ກະເພາະມັນຮັບບໍ່ໄຫວ ມັນຍ່ອຍບໍ່ດີ ມັນກໍພາໃຫ້ເກີດມີບັນຫາ. ກິນໜ້ອຍໂພດ ມັນກໍບໍ່ພໍ ສານອາຫານກໍບໍ່ໄດ້. ກິນອາຫານທີ່ມັນເສຍຄຸນແລ້ວເນາະ, ອາຫານທີ່ບູດແລ້ວ, ອາຫານທີ່ບໍ່ສະອາດ ຫຼືວ່າອາຫານທີ່ບໍ່ສຸກ, ບາງອັນເຫັນ ອັນກິນດິບໄດ້ ແຕ່ບາງອັນກິນດິບບໍ່ໄດ້. ສະນັ້ນນະ ໂດຍ ມີອາຫານບາງອັນທີ່ກິນບໍ່ສຸກແລ້ວ ມັນຈະເກີດບັນຫາເນາະ ແລະ ກິນອາຫານທີ່ແປກທີ່ພວກເຮົາບໍ່ເຄີຍກິນ. ໂດຍ. ອັນນີ້ກໍພາໃຫ້ພວກເຮົາເກີດມີຄວາມເຈັບໄດ້. ກິນອາຫານບໍ່ຕົງເວລາ ຫຼືວ່າອາຫານບໍ່ເປັນປະໂຫຍດ, ອັນນີ້ສຳຄັນ ໂຕ ໂດຍ ອັນບໍ່ເປັນປະໂຫຍດນີ້ນະ. ເພາະວ່າຫຍັງ? ເພາະວ່າອັນນີ້ມັນເປັນຄ້າຍໆກັບວ່າເຮົາພົບເຮົາພໍ້ຢູ່ໃນສັງຄົມປັດຈຸບັນເຮົານີ້ແຫຼະ. ເປັນຫຍັງຄ່ອຍກິນອາຫານບໍ່ມີປະໂຫຍດ? ບາງຄັ້ງກໍເປັນຍ້ອນເວລາຈຳກັດ ຟ້າວ ແລ້ວກໍກິນອາຫານດ່ວນ, ອາຫານທີ່ເຂົາເຈົ້າປຸງສຳເລັດຮູບໄວ້ແລ້ວເນາະ. ໂດຍ. ຫຼືອາຫານອັນນີ້ເຂົາເຈົ້າຕ້ອງຮັກສາອາຍຸມັນ. ໂດຍ. ສະນັ້ນເຂົາເຈົ້າຈະຕ້ອງໄດ້ໃສ່ສານກັນບູດບໍ ຫຼືວ່າອາຫານທີ່ອັນນ່າ ຮັກສາອາຍຸຍາວຫັ້ນນະ. ພວກເຮົາ ມັນຈະເຮັດໃຫ້ຄຸນນະພາບຂອງມັນຕົກ ມັນຫຼຸດລົງຫຼາຍເນາະ. ກໍຄືບາງອາຫານທີ່ພວກເຮົາເກັບໄວ້ກິນດົນເນາະ ເພິ່ນກໍຈະເຮັດເປັນໄສ້ກອກ ໝູແຮມ ເປັນອີ່ສັງຕ່າງໆ ທີ່ວ່າເພິ່ນຮັກສາອາຍຸຂອງມັນ. ແຕ່ເວລາທີ່ຜ່ານຂັ້ນຕອນການປຸງແຕ່ງຫຼາຍເທົ່າໃດ ຄຸນນະພາບຂອງອາຫານຫັ້ນນະ ມັນຈະລົດຕ່ຳລົງ. ໂດຍ. ສະນັ້ນແຫຼະ ໂຕນີ້ແຫຼະ ມັນໄປຕ້ອງກັບຄຳວ່າ ກິນອາຫານທີ່ບໍ່ເປັນປະໂຫຍດເນາະ. ແລ້ວບາງຄັ້ງນີ້ກໍເປັນຕາມກະແສ ໂດຍ ກະແສໂຄສະນາວ່າ ໂອ້ຍ ອັນນີ້ຄັກ ອັນນີ້ແຊບ ຕ້ອງໄດ້ກິນເນາະ. ໂດຍ. ອັນນີ້ເປັນນຳອັນນ່າ ຄ່ານິຍົມ. ບາງຄັ້ງກໍບໍ່ດີປານໃດດອກ ແຕ່ມັນແພງ ມັນຫຼູ ມັນຫຼາ ແລ້ວຄົນກໍຢາກກິນ ອັນນີ້ກໍກິນໄປ. ບາງຄັ້ງກໍບໍ່ເປັນປະໂຫຍດຫຼາຍ. ໂດຍ. ເນາະ. ແລ້ວບາງຄັ້ງນີ້ກໍກິນຕາມໃຈມັກ ອັນນີ້ມັກຢາກ ອັນນ່າ ເຖິງວ່າຈະບໍ່ດີກໍຢ່າ ຮູ້ຈັກຢູ່ວ່າມັນບໍ່ດີນະ ແຕ່ກິນ. ສະນັ້ນແຫຼະ ຂໍ້ທີ່ວ່າບໍ່ເປັນປະໂຫຍດນີ້ ຖືກຕ້ອງກັບສະພາບໃນປັດຈຸບັນນີ້ຫຼາຍເນາະ. ແລະ ອັນນີ້ ອາຫານນີ້ມັນລວມໄປຮອດອາຫານທີ່ພວກເຮົາມັກກິນດຽວນີ້ນະ ຄືອາຫານເຢັນ ບາງຄັ້ງນີ້ນະ ນ້ຳເຢັນ ກິນອີ່ຫຍັງກໍ ທີ່ມັນເປັນຈູສເຢັນໆ ເປັນກະແລັມເຢັນໆ ອັນນີ້ມັນຈະເຮັດໃຫ້ເສຍລະບົບຍ່ອຍ ເພາະວ່າມັນຈະເຮັດໃຫ້ໄຟຍ່ອຍເຮົາດັບ. ອັນນີ້ສຳຄັນເດ້. ໄຟຂອງເຮົາມີສີ່ກອງທີ່ເວົ້າຜ່ານມາຫັ້ນເນາະ. ສະນັ້ນແຫຼະ ໄຟຍ່ອຍອາຫານນີ້ຕ້ອງໄດ້ຮັກສາ. ຖ້າຫາກໄຟເຮົາຕົກຍາມໃດ ລະບົບຍ່ອຍເຮົາເສຍຍາມໃດ ຈະເຮັດໃຫ້ພວກເຮົານີ້ບໍ່ສາມາດດູດຊຶມເອົາສານອາຫານໄດ້ດີເນາະ. ແລະ ບັດນີ້ ຂໍ້ທີສອງ ກໍຈະເປັນອິລິຍາບົດ. ອິລິຍາບົດທີ່ພວກເຮົາເຄື່ອນໄຫວນີ້ນະ ຖ້າວ່າພວກເຮົາຢູ່ແຕ່ຢູ່ໃນທ່າດຽວ ມັນກໍຈະເຮັດໃຫ້ພວກເຮົານີ້ເສຍສຸຂະພາບ. ນັ່ງຢູ່ນຳຕະຄອມຫັ້ນ ແລ້ວກໍປວດບ່າ ບາງຄັ້ງກໍຈະເຮັດໃຫ້ເສຍສົມດຸນນະ ແລ້ວກໍຍ່າງຫຼາຍໂພດ ຢືນຫຼາຍໂພດ ບາງວຽກເນາະ ບາງວຽກກໍຕ້ອງໄດ້ຢືນຕະຫຼອດຈັ່ງຊີ້ນະ ແລ້ວກໍບາງຄັ້ງກໍມັກສະບາຍໂພດ ນອນຫຼາຍໂພດ ອັນນີ້ກໍ ນີ້ແຫຼະ ມັນເຮັດໃຫ້ເຮົາຈະຕ້ອງມີການປ່ຽນອິລິຍາບົດຢູ່ໃນຮ່າງກາຍຂອງພວກເຮົານີ້. ແລະ ບັດນີ້ຂໍ້ທີສາມ ອາກາດ. ອາກາດນີ້ກໍສຳຄັນ ຄືອາກາດຮ້ອນ ອາກາດເຢັນ ຄືປັດຈຸບັນນີ້ແຫຼະ ຮ້ອນຫຼາຍ ຮ້ອນແລ້ວບັດນີ້ເຮົາສະພັດຢາກເຢັນ ເຮົາກໍໄປເປີດແອເຢັນໆເນາະ ຂີ່ລົດໄປເປີດແອເຢັນໆ ແລ້ວລະບາດເວລາທີ່ເຮົາອອກມາຫາບ່ອນຮ້ອນນະ ມັນຈະເຮັດໃຫ້ຮ່າງກາຍເຮົາປັບບໍ່ທັນ ປັບບໍ່ທັນ. ນັ້ນແຫຼະ ເຮົາຈະໄດ້ຍິນຂ່າວວ່າ ເວລາອອກຈາກລົດເຢັນໆລົງມາແລ້ວເຮັດໃຫ້ຊັອກໄປເລີຍເນາະ. ນີ້ກໍເປັນບັນຫາ ອາກາດບໍລິສຸດ ອາກາດຕ້ອງບໍ່ແຫ້ງຫຼາຍ ບໍ່ຊື້ນຫຼາຍ ແລ້ວກໍຈະ ມັນເຮັດໃຫ້ເວລາທີ່ຮ່າງກາຍເຮົາປັບຄວາມຮ້ອນຄວາມເຢັນອີ່ສັງ ມັນຈະເຮັດໃຫ້ມັນສົ່ງຜົນກະທົບໃຫ້ຮ່າງກາຍຂອງເຮົາ. ຂໍ້ທີສີ່ ການອົດນອນ ອົດເຂົ້າ ອົດນ້ຳ ອັນນີ້ນີ້ບໍ່ດີ ເພາະວ່າຫຍັງ ເຮົາຈະຕ້ອງໄດ້ນອນໃຫ້ມັນພັກຜ່ອນໃຫ້ມັນພຽງພໍເນາະ. ອັນເນີ້ຍ ພຶດຕິກຳໂຕນີ້ນີ້ ເຮົາກໍເຫັນຢູ່ໃນສັງຄົມປັດຈຸບັນນີ້ແຫຼະ ຮອດຍາມນອນກໍບໍ່ພາກັນນອນເດ້ ພາກັນໄປທ່ຽວ ໄປອີ່ສັງເກາະ ໄປຄັບ ໄປບາ ໄປອີ່ສັງຫັ້ນນະ. ແລ້ວມັນກໍເຮັດໃຫ້ການນອນເຮົານີ້ບໍ່ພຽງພໍ. ບາງຄັ້ງກໍອົດເຂົ້າອົດນ້ຳ ເຮັດໃຫ້ຢາກຈ່ອຍບໍ ຢາກອີ່ສັງ ແບບວ່າມັນເສຍສຸຂະພາບເນາະ. ແລະ ໂຕທີຫ້າແມ່ນຫຍັງ? ອົດກັ້ນອຸດຈາລະປັດສະວະ ອັນນີ້ເປັນລະບົບຂັບຖ່າຍຂອງພວກເຮົາ. ຖ້າວ່າພວກເຮົາບໍ່ຮັກສາໃຫ້ດີ ມັນຈະເຮັດໃຫ້ລະບົບຂັບຖ່າຍເຮົາກໍເສຍ. ໂຕທີຫົກ ອອກກຳລັງເກີນຄວາມສາມາດກໍບໍ່ດີເນາະ. ອັນນີ້ປົກກະຕິແລ້ວກໍຄວນອອກກຳລັງກາຍຫັ້ນແຫຼະ ແຕ່ວ່າອອກສ່ຳທີ່ຮ່າງກາຍເຮົາມີຄວາມຮັບໄດ້. ການເຮັດວຽກເຮັດງານກໍຄືກັນ ກໍບໍ່ຕ້ອງເຮັດວຽກໜັກເກີນໄປ. ອອກກຳລັງກາຍພໍດີເໝາະກັບຄວາມສາມາດຂອງຮ່າງກາຍຂອງພວກເຮົາ. ແລ້ວຂໍ້ທີເຈັດ ອາລົມ. ອາລົມນີ້ສຳຄັນຫຼາຍ ເພາະວ່າຖ້າວ່າພວກເຮົາຫາກອາລົມເສຍ ໃຈບໍ່ດີ ມີຄວາມຄຽດ ມີຄວາມກັງວົນ ອັນນີ້ນີ້ແຫຼະ ເຮັດໃຫ້ຮ່າງກາຍຂອງເຮົາຜະລິດສານຄໍຕິຊອລ ສານພິດໂຕໜຶ່ງທີ່ມາເຮັດໃຫ້ຮ່າງກາຍຂອງພວກເຮົານີ້ເກີດມີກົດຢູ່ໃນຮ່າງກາຍ ແລ້ວກໍເຮັດໃຫ້ເລືອດເຮົາມີກົດ. ຖ້າເລືອດເຮົາມີກົດແລ້ວ ມັນກໍຈະໝູນວຽນບໍ່ດີ. ສະນັ້ນໂຕນີ້ນີ້ຖືວ່າເປັນບັນຫາສຳຄັນຫຼາຍ ກ່ຽວກັບເລື່ອງຈິດນີ້ນະ ເລື່ອງການຮັກສາອາລົມໃຫ້ດີນີ້ນະ. ໂດຍ ແລ້ວຄືຕໍ່ມາບັດນີ້ ຫຼັກການຫ້າ ອ ນີ້ເດ້ແມ່ ມີຄວາມສຳຄັນແນວໃດຕໍ່ພຶດຕິກຳ? ໂດຍ ນີ້ແຫຼະ ຍ້ອນວ່າພຶດຕິກຳຂອງພວກເຮົາ ທີ່ພວກເຮົາປະຕິບັດກັນມາ ບາງຄັ້ງມັນກໍບໍ່ຖືກກັບຄວາມຕ້ອງການຂອງຮ່າງກາຍເຮົາ. ຮ່າງກາຍເຮົາຈະຄວນເຮັດແບບນີ້ ແຕ່ເຮົາສຳພັດໄປເຮັດແບບອື່ນ ອັນພຶດຕິກຳເຮົານະ. ສະນັ້ນລະ ຫຼັກການທີ່ຮັກສາສຸຂະພາບໃຫ້ດີນະ ເພື່ອຢາກໃຫ້ຮັກສາສຸຂະພາບໃຫ້ດີນະ ຂ້ານ້ອຍເຄີຍເວົ້າຢູ່ໃນລາຍການສຸຂະພາບດີເນາະ ກໍຈະເຫັນວ່າກ່ຽວກັບເລື່ອງຫຼັກການຫ້າ ອ ສຸຂະພາບດີ. ຫ້າ ອ ສຸຂະພາບດີນີ້ ຖືວ່າເປັນພື້ນຖານໃນການປະຕິບັດສຸຂະພາບໃຫ້ດີ. ຖ້າປະຕິບັດຫ້າ ອ ໃຫ້ດີແລ້ວ ຖືວ່າສຸຂະພາບເຮົານີ້ຈະມີພື້ນຖານທີ່ດີແນ່ນອນເນາະ. ໂດຍ ຖ້າວ່າເລິກໄປກວ່ານັ້ນກໍຈະຍັງມີເພີ່ມອີກຫຼາຍ ອ ເນາະ ເປັນ ໂດຍ ແປດ ອ ບໍ່ ເປັນອີ່ຫຍັງ ແຕ່ວ່າເອົາຫ້າ ອ ນີ້ກໍຖືວ່າເປັນພື້ນຖານທີ່ດີທີ່ສຸດແລ້ວ ໂດຍ ເນາະ. ອ ທີໜຶ່ງ ຄື ອ ອາຫານ. ອ ອາຫານນີ້ເຮົາຕ້ອງ ໂດຍ ກິນອາຫານທີ່ມີປະໂຫຍດເນາະ ອັນນີ້ ກິນອາຫານໃຫ້ພໍດີ ກິນອາຫານໃຫ້ຖືກເວລາເນາະ ກິນອາຫານໃຫ້ຫຼາກຫຼາຍ ໂຕນີ້ນີ້ສຳຄັນເດ້. ໂດຍ ເພາະວ່າຖ້າວ່າເຮົາກິນແຕ່ຢ່າງເກົ່າ ແຮ່ທາດ ຫຼືວ່າແມ່ນສານອາຫານທີ່ເຮົາໄດ້ ເຮົາກໍຈະໄດ້ແຕ່ຢ່າງເກົ່າ. ໂດຍ ເອນຊາຍທີ່ເຮົາໄດ້ຮັບກໍຈະມີໜ້ອຍ. ໂດຍ ເພາະວ່າຫຍັງ ຮ່າງກາຍເຮົານີ້ຕ້ອງການເອນຊາຍທີ່ມາຊ່ວຍໃນການຍ່ອຍອາຫານນີ້ນະ ຫຼາຍ ຫຼາຍກວ່າ ເປັນຫົວໜ່ວຍຮ້ອຍ. ໂດຍ ບໍ່ແມ່ນວ່າຈະກິນແຕ່ອັນນີ້ພໍ ອັນນີ້ພໍ ບໍ່ ເຮົາຕ້ອງກິນໃຫ້ຫຼາກຫຼາຍ ໝູນວຽນກັນໃຫ້ໄດ້. ມື້ນີ້ກິນອັນນີ້ ມື້ໜ້າເພີ່ມອັນນີ້ ມື້ໃນເອົາອັນນີ້ມາປ່ຽນ ເອົາອັນນີ້ມາເພີ່ມ ຈັ່ງຊີ້ ໃຫ້ມັນໝູນໄປໄດ້ຫຼາຍເນາະ. ອັນນີ້ອາຫານ. ແລ້ວ ອ ທີສອງແມ່ນຫຍັງ? ອ ອາກາດ. ອາກາດນີ້ຄືອາກາດຕ້ອງບໍລິສຸດເນາະ. ອາກາດນີ້ປັບສົມດຸນຄວາມຮ້ອນຄວາມເຢັນໃຫ້ທັນເນາະ ເພາະວ່າຖ້າມັນອາກາດຮ້ອນຫຼາຍ ເຮົາຈະໄປເປີດແອເຢັນໂພດ ບາດອອກໄປມັນປັບບໍ່ທັນ. ສະນັ້ນເຮົາຕ້ອງໄດ້ລະມັດລະວັງ ປັບຄວາມສົມດຸນຮ້ອນເຢັນຂອງອາກາດນີ້ໃຫ້ໄດ້. ອາກາດບໍລິສຸດ. ອໍ ຄື ອ ທີສາມ ອ ອອກກຳລັງກາຍ ໄດ້ມີຄວາມສຳຄັນແນວໃດຕໍ່ຮ່າງກາຍຂອງເຮົາ? ໂດຍ ອ ທີສາມນີ້ ເວົ້າເລື່ອງການອອກກຳລັງກາຍເນາະ. ການອອກກຳລັງກາຍກໍຄືວ່ານັ້ນແຫຼະ ເຮົາຈະຕ້ອງໄດ້ອອກກຳລັງກາຍໃຫ້ພໍດີ ເຮັດວຽກໃຫ້ພໍດີ ບໍ່ໃຫ້ເກີນກຳລັງຂອງເຮົາ. ຄືອັນເມື່ອກີ້ໄດ້ເວົ້າກ່ຽວກັບເລື່ອງ ອັນນ່າ ການອອກກຳລັງກາຍໃຫ້ເໝາະສົມ. ແລ້ວກະນີ້ລວມເຖິງການປ່ຽນອິລິຍາບົດຂອງເຮົາເນາະ. ອັນນີ້ມັນຈະເຮັດໃຫ້ພວກເຮົານີ້ມີການເຄື່ອນໄຫວ ມີການ ອັນ ຄັນຊິເວົ້າແລ້ວ ຢູ່ໃນຫຼັກການຂອງພະພຸດທະເຈົ້າ ເພິ່ນສອນໃຫ້ເຮົາມີການເດີນ ການຢືນ ການນັ່ງ ການນອນ ປ່ຽນອິລິຍາບົດໃຫ້ມັນສະໝ່ຳສະເໝີ. ແລະຂໍ້ທີສີ່ ອ ອາລົມ. ອ ອາລົມໃນຈິດໃຈເຮົານີ້ແຫຼະສຳຄັນ ທີ່ວ່າ ຖ້າວ່າຫາກໃຈເຮົາມີຄວາມສະຫງົບ ບໍ່ຄຽດ ບໍ່ກັງວົນ ເຮົາກໍຈະມີຄວາມສຸກ. ເພາະວ່າເວລານັ້ນນະ ຮ່າງກາຍເຮົາຈະບໍ່ໄປສັ່ງສະໝອງ ສະໝອງຈະບໍ່ໄປສັ່ງອະໄວຍະວະຕ່າງໆ ຜະລິດສານພິດໂຕນັ້ນ ໂດຍ ສານຄໍຕິຊອລ ຫຼືວ່າສານແອດຣີນາລິນເນາະ. ອັນນ່າ ຖ້າວ່າຫາກເຮົາມີຄວາມສະຫງົບ ເຮັດໃຫ້ຮ່າງກາຍເຮົາສົມດຸນ ປັບສົມດຸນ ອັນນ່າ ອີ່ສັງ ກົດດັງຢູ່ໃນຮ່າງກາຍເຮົາໃຫ້ດີ ແລ້ວສຸຂະພາບເຮົາກໍຈະດີເນາະ. ເວລາອາລົມທີ່ຈະມີບັນຫານີ້ ບາງຄັ້ງນີ້ເກີດຈາກສະພາບແວດລ້ອມເນາະ. ບາງຄັ້ງ ໂດຍ ເຮົາອົດເຂົ້າ ອົດນ້ຳ ອົດນອນ ນີ້ ໂດຍ ເຫັນບໍ່? ອັນນີ້ກໍພາໃຫ້ເກີດມີອາລົມບໍ່ດີ. ສະນັ້ນນະ ໂຕນີ້ກໍໄດ້ລະວັງຄືກັນ ຮັກສາອາລົມໃຫ້ມີຄວາມສະຫງົບ ມີຄວາມສົມດຸນເນາະ. ແລ້ວສຸດທ້າຍ ອ ເອົາພິດອອກ. ອ ເອົາພິດອອກນີ້ສຳຄັນເດ້. ເພາະວ່າຫຍັງ? ພິດນີ້ຢູ່ໃນຮ່າງກາຍຂອງເຮົານີ້ນະ ຮ່າງກາຍເຮົາເອງນີ້ນະ ມັນກໍມີອາຍຸຂອງມັນເນາະ. ໂດຍ ເຊວແຕ່ລະເຊວມັນມີອາຍຸຂອງມັນໄດ້ຕ່າງກັນ. ຄືແຕ່ເລືອດຊື່ໆນີ້ນະ ເລືອດມັນມີ ອັນນ່າ ເມັດເລືອດເນາະ ມັນມີເກັດເລືອດ ມີນ້ຳເລືອດ ແຕ່ລະໂຕກໍອາຍຸຕ່າງກັນອີກ. ສະນັ້ນແຫຼະ ເວລາທີ່ເລືອດໝົດອາຍຸ ສົມມຸດວ່າເມັດເລືອດນີ້ນະ ໂດຍ ມັນຢູ່ໄດ້ 4 ເດືອນຈັ່ງຊີ້ ຮອດ 4 ເດືອນແລ້ວມັນກໍໝົດອາຍຸ ແລ້ວມັນກໍກາຍເປັນເລືອດເສຍ. ຖ້າມັນເປັນເລືອດເສຍຢູ່ໃນຮ່າງກາຍເຮົາ ອັນນັ້ນເຮົາເອີ້ນພິດແລ້ວໃດ໋. ໂດຍ ສະນັ້ນລະບົບທີ່ເຮົາຈະຕ້ອງ ອັນນ່າ ໄດ້ເອົາພິດອອກ ເອົາພິດອອກຈາກລະບົບເລືອດນະ ຄືສົມມຸດວ່າ ເວລາທີ່ພວກເຮົາ ອັນນ່າ ກິນນ້ຳມື້ເຊົ້າ ມັນກໍຊ່ວຍດຶງເອົາພິດອອກ ອອກທາງລະບົບຍ່ອຍອາຫານນີ້ແຫຼະ. ໂດຍ ສ່ວນຫຼາຍນີ້ພິດທີ່ມັນມີຢູ່ໃນຮ່າງກາຍນະ ຮ່າງກາຍກໍຈະດຶງເຂົ້າມາສູ່ລະບົບທາງເດີນອາຫານລະ ເຮົາກໍກິນນ້ຳອອກ ຖ່າຍອຸດຈາລະ ຖ່າຍປັດສະວະອອກ. ໂອ້ ອັນນີ້ແມ່ນລະບົບໜຶ່ງ. ລະບົບອີກອັນໜຶ່ງກໍຄື ເວລາທີ່ເຮົາໄປຫັດກາຍ ໂດຍ. ມີຢູ່ບ່ອນອາກາດໂລ່ງໆ ເຮົາກໍເປົ່າລົມຍາວໆ ຫາຍໃຈເລິກໆ ຕົວນີ້ນະ. ອັນນີ້ກໍເປັນການປ່ຽນພິດ ເອົາພິດອອກຈາກປອດ ປ່ຽນອາກາດທີ່ບໍ່ດີ. ອັນນີ້ກໍເປັນອີກວິທີໜຶ່ງ. ໂດຍ. ແລ້ວກໍອັນໂຕທີ່ພວກເຮົາໄປຫັດກາຍນີ້ ໄປເຮັດໃຫ້ເຫື່ອອອກ ອັນນີ້ກໍແມ່ນເອົາພິດອອກ. ເອົາພິດອອກຄືກັນ. ແມ່ນ. ວ່າສຳຄັນນີ້ ເອົາພິດອອກຫຼັກທີ່ສຸດນີ້ກໍຄືລະບົບທາງເດີນອາຫານ ເວລາທີ່ເຮົາກິນນ້ຳ. ຄືນັ້ນ ມື້ເຊົ້ານີ້ຕື່ນມານີ້ໃຫ້ກິນນ້ຳຫຼາຍໆ. ໂດຍ. ກິນນ້ຳຫຼາຍໆ ເປັນກິນນ້ຳອຸ່ນແຮ່ງດີ. ນ້ຳອຸ່ນຈາກຫົກຈອກ ຫ້າຈອກ ຫົກຈອກ ເພື່ອໃຫ້ເຮົາໄດ້ນ້ຳເພື່ອໄປລ້າງພິດອອກຊ່ວຍເນາະ. ຫຼັງຈາກນັ້ນ ກິນນ້ຳລະໃຫ້ພວກເຮົາ ອັນນ່າ ໄດ້ກິນ ອັນນ່າ ຖ້າຈະເວົ້າລະ ມັນມີໂຕຊ່ວຍອີກ ໂດຍ ຫຼາຍອັນເນາະ. ຖ້າວ່າເຮົາຫາກໄປຄົ້ນຄວ້າລົງເລິກກ່ຽວກັບເລື່ອງລ້າງພິດຕ່າງໆນີ້ນະ ໂດຍ ມັນກໍຈະມີໂຕຊ່ວຍເຮັດໃຫ້ເຮົາສາມາດ ອັນນ່າ ຂັບພິດອອກຢ່າງເປັນລະບົບຈະດີກວ່າ. ບໍ່ແມ່ນວ່າຍາມໃດເຮົາກໍສະສົມພິດ ສະສົມພິດ ແລ້ວຈະເຮັດໃຫ້ເຮົານີ້ບໍ່ສະບາຍງ່າຍ. ຈັກໜ້ອຍກໍກາຍເປັນມະເຮັງ ໂດຍ ກາຍເປັນກ້ອນເບົາ ກາຍເປັນກ້ອນຊີດ ອີ່ສັງຕ່າງໆ ຢູ່ໃນຮ່າງກາຍເຮົານີ້ແຫຼະ. ສະນັ້ນ ຂໍ້ສຳຄັນນີ້ນະ ຂໍ້ສຸດທ້າຍ ເອົາພິດອອກນີ້ ຈະຕ້ອງໄດ້ເອົາໃຈໃສ່. ແມ່ນ. ໂດຍ. ທ່ານຜູ້ຊົມ, ຫົວຂໍ້ທີ່ເຮົາສົນທະນາໃນມື້ນີ້ມີຄວາມສຳຄັນຫຼາຍຕໍ່ການດຳລົງຊີວິດຂອງຄົນເຮົາເນາະ. ຖ້າຄົນເຮົາປະຕິບັດໄດ້ຕາມ 5 ອ ດັ່ງແມ່ຄຸນດີກ່າວມານັ້ນ ຈະເຮັດໃຫ້ສຸຂະພາບຂອງເຮົາສົມບູນ ແລະ ແຂງແຮງດີ. ມື້ນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ໂດຍ ໂດຍ. ທ່ານຜູ້ຊົມ, ເຮົາໄປພັກຮັບຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ, ແລ້ວກັບເຂົ້າມາສູ່ໄລຍະທີ 3 ໄລຍະຂ່າວພຸດທະສາສະໜາ.